ຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທັງ ສະລະນັງ ຄັດສາມິ. ພຸດທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕິສະລະນະຄະມະນັງ ປະລິປຸນນັງ. ສາທຸ ອະມະພັນເຕ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທະນາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທະນາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດຊະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດຊະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອິມານິປັນຈະສິກຂາປະທານິ ສີເລນະສຸຄະຕິງຍັນຕິ ສີເລນະໂພຄະສຳປະທາ ສີເລນະນິບພຸຕິງຍັນຕິ ຕັດສະມາສີລັງວິໂສທະເຍ. ສາທຸ. ອິມານິປັນຈະສິກຂາປະທານິ ສະມາທິຍາມິ. ທຸຕິຍຳປິ ອິມານິປັນຈະສິກຂາປະທານິ ສະມາທິຍາມິ. ຕະຕິຍຳປິ ອິມານິປັນຈະສິກຂາປະທານິ ສະມາທິຍາ ເຈົ້າພາບລຸກຂຶ້ນກ່ອນນະ ລຸກຂຶ້ນກ່ອນ. ພາກັນຍໍຜ້າໄຕ. ປີໜ້າຄື ເຮົາກະເນາະ ຕັ້ງໃຈເດີ. ສາທຸ ຍາດໂຍມເບິດທຸກຜູ້ທຸກຄົນ. ມື້ນີ້ມີເຈົ້າພາບປະທານກະຖິນ, ເຈົ້າພາບກະຖິນໂດຍຄອບຄົວຂອງເຈົ້າສີສະໝຸດ ກຸນລະວຸດ ແລະກະເຈົ້ານິດ ນິລັນ ກຸນລະວຸດ ໄຊຍະສານ ພ້ອມດ້ວຍຄອບຄົວຍາດຕິພີ່ນ້ອງ ໄດ້ເປັນຜູ້ທີ່ມີສັດທາ ໄດ້ນ້ອມນຳມາຊຶ່ງຜ້າກະຖິນທານໃນປີນີ້. ກໍຂໍໃຫ້ຍາດໂຍມເບິດທຸກຜູ້ທຸກຄົນຢູ່ໃນສາລາເຮົານີ້ ໄດ້ພ້ອມກັນອະນຸໂມທະນາສາທຸນຳເຈົ້າພາບດ້ວຍເຖີດ. ສາທຸ. ປິ່ນໜ້າຂຶ້ນມາເນາະ ປິ່ນໜ້າຂຶ້ນມາເດີ. ກໍຂໍອາລາທະນານິມົນຄູບາອາຈານທຸກຮູບທຸກອົງ ຈົ່ງອະນຸໂມທະນາສາທຸການນຳເຈົ້າພາບຜ້າກະຖິນ ໂດຍເຈົ້າສີສະໝຸດ ກຸນລະວຸດ ແລະກະເຈົ້ານິດ ນິລັນ ກຸນລະວຸດ ໄຊຍະສານ ພ້ອມດ້ວຍຄອບຄົວ ໄດ້ນ້ອມນຳມາຊຶ່ງຜ້າກະຖິນໃນທານໃນປີນີ້ດ້ວຍເຖີດ. ສາທຸ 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 ອະນຸໂມທາມິ ສາທຸ. ນັ່ງລົງກ່ອນ ນັ່ງ ເອົາລົງໄປ ຈັບນຳກັນເດີ. ດັບຕໍ່ໄປກະຊິໄດ້ໃຫ້ພະຕຸສິກາຄາວາຖວາຍຜ້າກະຖິນ ແລ້ວກະຜ້າບໍລິວານກະຖິນເນາະ. ເອົາ ວ່ານັ້ນເດີ ວ່າແນວໃດກໍວ່າ ຕັ້ງໃຈເດີແມ່ອອກເດີ. ຂັ້ນຕອນສຳຄັນເດີບັດນີ້ເດ້ ຂັ້ນຕອນສຳຄັນ ຄວາມຕັ້ງໃຈນີ້ລະສຳຄັນທີ່ສຸດ ບໍ່ຕ້ອງລົມກັນ ໃຫ້ເວົ້າແຕ່ເລື່ອງກະຖິນຢ່າງດຽວ ມື້ນີ້ໃຫ້ເວົ້າຕາມພໍ່ຕູ້ສີກາເດີ. ເອົາ ສາທຸ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອິມັງ ມະຍັງ ພັນເຕ ສາປະລິວາຣັງ ກະຖິນະຈີວະລະທຸດສັງ ສັງຄັດສາ ໂອໂນສະຍາມະ. ສາທຸໂນ ພັນເຕ ສັງໂຄ ອິມັງ ສາປະລິວາຣັງ ກະຖິນະທຸດສັງ ປະຕິຄັນຫາຕຸ ປະຕິຄະເຫຕວາຈາ ອິມິນາ ທຸດເສນາ ກະຖິນັງ ອັດຖະຣະຕຸ ອັມຫາກັງ ທີຄະລະຕັງ ຫິຕາຍະ ສຸຂາຍະ. ຂ້າແຕ່ພະສົງຜູ້ຈະເລີນ ພວກຂ້າພະເຈົ້າທັງຫຼາຍ ຂໍນ້ອມຖວາຍຜ້າກະຖິນຈີວອນ ກັບທັງບໍລິວານນີ້ ແລະພະສົງ ຂໍພະສົງຈົ່ງຮັບຜ້າກະຖິນ ກັບທັງບໍລິວານນີ້ ຂອງພວກຂ້າພະເຈົ້າທັງຫຼາຍ ແລະເມື່ອຮັບແລ້ວ ຂໍຈົ່ງການໃຊ້ກະຖິນດ້ວຍຜ້ານີ້ ເພື່ອປະໂຫຍດ ແລະຄວາມສຸກ ຈົ່ງເກີດມີແກ່ພວກຂ້າພະເຈົ້າທັງຫຼາຍ ແກ່ຍາດທັງຫຼາຍ ຕະຫຼອດກາລະນານເທີ້ນ. ສາທຸ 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 ອະນຸໂມທາ ສາທຸ. ວາງເລີຍເນາະ ວາງເລີຍເດີ. ດຽວເອົາຜ້າກຳມະວາຈາຖວາຍກ່ອນ ມາຖວາຍນຳກັນ ແມ່ອອກ ມາຈັບຖວາຍກ່ອນ. ສາທຸ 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 ອະນຸໂມທາມິ. ຖວາຍອົງຊາຍເດ້ ເພິ່ນຮ້ອງວ່າຖວາຍອາຈານສູດກຳມະວາຈາ ແລ້ວກະນຸສາວາຈາ. ໃນຂະນະນີ້ກໍຖືເປັນທາງເຈົ້າສັດທາກອງຜ້າມະຫາກະຖິນ ເພິ່ນໄດ້ນ້ອມຖວາຍໃຫ້ແກ່ພະພິກຂຸສົງ ແລະພະພິກຂຸສົງກໍໄດ້ອະນຸໂມທະນາສາທຸການ. ນີ້ກໍໄດ້ມີພະສອງຮູບ ທີ່ຈະໄດ້ມາພິຈາລະນາໃນຜ້າມະຫາກະຖິນນີ້ ເພາະວ່າຜ້າມະຫາກະຖິນຜືນນີ້ເປັນຜ້າບໍລິສຸດ ປຽບປະດຸດຈະດັ່ງອັນຜ້າຂາວສະອາດທີ່ເລື່ອນລອຍມາແຕ່ໜ້າພະອາກາດ ແລ້ວມາຢາດຕົກລົງມາໃນທ່າມກາງສົງ ວັດລາວພຸດທະວາດແຫ່ງນີ້ ທີ່ຈະໄດ້ເຈາະຈົງພະພິກຂຸສົງຮູບໃດຮູບໜຶ່ງນັ້ນ ຈະເປັນອົງຄອງຜ້າກະຖິນນັ້ນກໍເປັນໄປບໍ່ໄດ້. ສະນັ້ນໃນພຸດທະອົງຈຶ່ງໄດ້ບັນຍັດໃນການອະນຸໂມທະນາຕັດສິນ ຫຼືວ່າຈະຍິນດີຍິນຍອມໃຫ້ພະອົງຮູບໃດຮູບໜຶ່ງເປັນອົງຮັບຜ້າກະຖິນນີ້ໄດ້ ກໍຈະຂຶ້ນກັບທາງພະທັງສອງຮູບ ທາງຊ້າຍ ແລະ ຂວາຂອງອາດຕະມາເອງ ແລະກະທາງຄະນະສົງທີ່ໄດ້ມາຮ່ວມໃນພິທີສັງຄະກຳທອດຜ້າມະຫາກະຖິນໃນວັນນີ້ ເປັນຜູ້ໄດ້ຕັດສິນໃນຄວາມເຫັນດີເຫັນຊອບ ວ່າພະພິກຂຸສົງຮູບໃດຈະເປັນອົງທີ່ຮັບຜ້າກະຖິນນີ້ໄດ້ ຫຼືວ່າຈະສົມຄວນຫຼືບໍ່ສົມຄວນ. ພະທັງສອງຮູບກໍຈະໄດ້ອະນຸໂມທະນາພິຈາລະນາຕໍ່ໄປ. ສະນັ້ນກໍຂໍໃຫ້ຍາດໂຍມຂອງເຮົາຈົ່ງຢູ່ໃນຄວາມສະຫງົບ ເພື່ອອະນຸໂມທະນາສາທຸການນຳພະສົງທີ່ເພິ່ນຈະໄດ້ພິຈາລະນາໃນຜ້າກະຖິນ ເພື່ອບຸນບາລະມີ ອານິສົງໃຫ້ແກ່ທາງເຈົ້າພາບເຈົ້າສັດທາ ແລະ ກະຍາດໂຍມຂອງເຮົາເນາະ. ລຳດັບຕໍ່ໄປກະຊິໄດ້ອຸປະໂລກເນາະແມ່ອອກ ອາດຕະມາກະຊິເປັນອົງອຸປະໂລກອົງທີໜຶ່ງ. ຕັ້ງໃຈເດີແມ່ອອກເດີ. ເພິ່ນວ່າເຮັດບຸນກະຖິນນີ້ນະ ຈະເປັນເຈົ້າສັດທາກະດີ ຫຼືຖ້າບໍລິວານ ຫຼືໄດ້ຮ່ວມອຸປະໂມທະນາກະຕາມ ຜູ້ໃດໄດ້ເຮັດ ປາດຖະໜາຢາກເປັນພະອິນ ຢາກເປັນມະຫາກະສັດ ພະລາຊາມະຫາກະສັດ ຫຼືປາດຖະໜາມັກຜົນ ອັນໃດກະໄດ້ ແຕ່ວ່າຕ້ອງເຕັມອົງປະກອບ. ອົງປະກອບທີ່ສຳຄັນຄືຄວາມຕັ້ງໃຈ. ຄວາມຕັ້ງໃຈນີ້ເປັນອົງປະກອບທີ່ສຳຄັນທີ່ສຸດໃນຊ່ວງຖວາຍນີ້. ເຮົາງຽບ ຕັ້ງໃຈຈົດຈ່ອໃສ່ກັບບຸນເຮົາ ບໍ່ຕ້ອງໄປວອກແວກຢູ່ຢ່າງອື່ນ. ຕ້ອງງຽບໄວ້. ງຽບຫຼືຍັງ? ຈັ່ງຊີ້ແຫຼະ ຄົນຊິລວຍໄປໜ້າ ມັນຊິຟັງຄວາມຄູບາອາຈານຈັ່ງຊີ້ແຫຼະ. ຕັ້ງໃຈເດີແບບເດີ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຜ້າກະຖິນນະທານ ກັບທັງຜ້າອານິສົງ ຜ້າບໍລິວານທັງຫຼາຍທັງປວງນີ້ ເປັນຂອງເຈົ້າພາບ ຄືເຈົ້າສີສະໝຸດ ກຸນລະວຸດ ເຈົ້ານິດນິລັນ ກຸນລະວຸດໄຊຍະສານ ພ້ອມດ້ວຍຄອບຄົວ ລູກຫຼານ ຍາດຕິພີ່ນ້ອງ ເພື່ອນສະໜິດມິດສະຫາຍ ແລະກະຍາດໂຍມຊາວເມືອງດີມອຍຂອງເຮົາ ທີ່ໄດ້ຮ່ວມອຸປະໂມທະນາກະດີ ໃນສະຖານທີ່ແຫ່ງນີ້ກະດີ ຫຼືມາບໍ່ທັນກະຕາມ ເປັນຜູ້ມີສັດທາ ອຸດສາຫະ ໄດ້ນ້ອມນຳມາຖວາຍໃຫ້ແກ່ພະສົງ ຜູ້ຈຳພັນສາທວນໄຕມາດໃນອາວາດນີ້. ກໍຜ້າກະຖິນນະທານນີ້ເປັນຂອງບໍລິສຸດ ປະດຸດຈະເລື່ອນລອຍມາໃນນະພາອາກາດ ແລ້ວແລຕົກລົງໃນທ່າມກາງສົງ. ບໍ່ໄດ້ຈຳເພາະເຈາະຈົງຈະເປັນພະພິກສຸສົງຮູບໃດຮູບໜຶ່ງກໍຫາບໍ່ໄດ້. ມີພະບໍລົມພຸດທານຸຍາດໄວ້ວ່າ ຍອມໃຫ້ພະສົງທັງປວງ ຍອມໃຫ້ພະສົງທັງປວງ ອະນຸຍາດໃຫ້ແກ່ພິກສຸຮູບໃດຮູບໜຶ່ງ ທີ່ເປັນຜູ້ມີສະຕິປັນຍາສະຫຼາດ ສາມາດຮູ້ອັດຖະກະຖາ ຄືອານິສົງຫ້າ ມາຕິກາແປດ ປະລິໂພດສອງ ຄອງອັນຈະທຳພິນທຸ ແລະ ປັດຈຸດ ແລະ ການຄອງທັງມວນ. ຂໍໃຫ້ພະສົງທັງປວງ ຈົ່ງອະນຸຍາດໃຫ້ແກ່ພິກສຸຮູບນັ້ນ ທີ່ຈະກະທຳກະຖິນນັດຖາລະກິດໃຫ້ຖືກຕ້ອງດ້ວຍເທີ້ນ. ສາທຸ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຜ້າກະຖິນນະທານກັບທັງຜ້າອານິສັງສະບໍລິວານທັງປວງນີ້ ຂ້າພະເຈົ້າພິຈາລະນາແລ້ວເຫັນສົມຄວນແກ່ພະອາຈານອ່ອນສີ ເປັນຜູ້ມີສະຕິປັນຍາສະຫຼາດ ສາມາດເພື່ອຈະກະທຳກະຖິນນັດຖາລະກິດຕາມພະບໍລົມພຸດທານຸຍາດໄດ້. ຖ້າພະພິກຂຸຮູບໃດບໍ່ເຫັນສົມຄວນແລ້ວ ຈົ່ງກ່າວທັກທ້ວງຂຶ້ນໃນທ່າມກາງສົງ ນະທີ່ນີ້. ຖ້າເຫັນສົມຄວນແລ້ວ ຈົ່ງໃຫ້ສັນທະສັນຍານສາທຸການຂຶ້ນໃຫ້ພ້ອມໆກັນໃນການບັດນີ້ເທີ້ນ. ສາທຸ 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 ອະນຸໂມທາມິ ສາທຸ. ອັນນີ້ຖືວ່າຈົບໃນການອຸປະໂລກ. ເຮົາສັງເກດບໍ່ວ່າ ຜ້າກະຖິນນີ້ນະ ເພິ່ນຈະບໍ່ໃຫ້ເຈົ້າພາບເຄນ ແຕ່ເພິ່ນໃຫ້ຖວາຍ. ເພາະຫຍັງ? ເພາະວ່າເຈົ້າພາບກໍບໍ່ຮູ້ວ່າຊິຖວາຍພະອົງໃດ ເພິ່ນຈັ່ງໃຫ້ວ່າບໍ່ໄດ້ຈຳເພາະເຈາະຈົງ. ເມື່ອມີການອຸປະໂລກຂຶ້ນແລ້ວ ເພິ່ນກໍຍັງຈະເອົາໄປສັງຄະກຳອີກເດ້ ຕ້ອງໄປສວດກະຖິນ ສວດຍະຕິອີກ ຈຶ່ງຄ່ອຍມາຖວາຍໃຫ້ແກ່ພະອົງທີ່ມີສະຕິປັນຍາສະຫຼາດ ທີ່ຈະກະທຳກະຖິນໃຫ້ຖືກຕ້ອງ. ຕ້ອງມີອົງປະກອບຂອງຜູ້ຮັບຜ້າກະຖິນອີກເດ້ ຈັ່ງຄ່ອຍຮັບໄດ້. ສະນັ້ນຈັ່ງຄ່ອຍວ່າເພິ່ນເປັນຫຍັງ ເຂົາວ່າໄດ້ບຸນຫຼາຍ. ເອົາ ສາທຸນຳເຈົ້າພາບເບິດທຸກຜູ້ທຸກຄົນເດີ. ເອົາ ສາທຸ. ເອົາ ເຂົາອອກສິນສະໝຸດ ຖວາຍຜ້າບໍລິວານໃຫ້ແກ່ພະສົງ ສາມອົງ ສາມອົງ ສາມໄຕນະ ເອົາໄປຖວາຍອາຈານດຽວກ່ອນ. ເອົາໄກ່ໜຶ່ງຖວາຍເພິ່ນ ລັກມາສອງອົງນີ້. ຂໍທານ ຂໍທານ ໄວ້ນີ້ກ່ອນກໍໄດ້ ເອົາໄປ ຍັງກ່ອນ ໄວ້ນີ້ກ່ອນ ເອົາຂຶ້ນຫອດ. ຕໍ່ໄປເຮົາກໍຊິໄດ້ກ່າວນ້ອມຖວາຍເຂົ້າບິນທະບາດ ຫຼືວ່າເຄື່ອງບິນທະບາດ ແລ້ວເຮົາກໍຊິໄດ້ເຂົ້າສູ່ພິທີໃສ່ບາດ. ຂໍໃຫ້ທຸກໆທ່ານຍໍຂຶ້ນໃສ່ເກົ້າເທົ້າຊິວະເດີ ພວກຂ້າຊິພາວ່າຄຳອະທິຖານ ວ່ານຳ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສາທຸ ສາທຸ. ພຸດທະບູຊາ ມະຫາເຕສະວັນໂຕ ຂໍເດຊະບູຊາພະພຸດທະເຈົ້າ ຈົ່ງເປັນເຫດນຳມາ ຊຶ່ງອານຸພາບອັນຍິ່ງໃຫຍ່. ທຳມະບູຊາ ມະຫາປັນໂຍ ຂໍເດຊະບູຊາພະທຳ ຈົ່ງເປັນເຫດນຳມາ ຊຶ່ງສະຕິປັນຍາອັນຍິ່ງໃຫຍ່. ສັງຄະບູຊາ ມະຫາໂພຄະວະໂຫ ຂໍເດຊະບູຊາພະສົງ ຈົ່ງເປັນເຫດນຳມາ ຊຶ່ງໂພຄະຊັບສົມບັດອັນຍິ່ງໃຫຍ່. ສິດທິໄຊໂຍ ສິດທິລາໂພ ສິດທິສຸໂຂ ພະວັນຕຸເມ ຂໍໃຫ້ພວກຂ້ານ້ອຍທັງຫຼາຍ ຈົ່ງສຳເລັດ ຊຶ່ງໄຊຊະນະ ລາພະສຸຂະໂຕ ຕະຫຼອດໄປເຖີດ. ສາທຸ ສາທຸ. ເຂົ້າຂອງພວກຂ້ານ້ອຍຂາວ ເໝືອນດັ່ງດອກບົວ ຍົກຂຶ້ນໃສ່ຫົວ ຕັກບາດພະສົງ ຕົງໄປພະນິບພານ ຂໍໃຫ້ພົບພະເມດໄຕ ຂໍໃຫ້ໄກຈາກມານ ນິບພານະປັດຈະໂຍໂຫຕຸ. ສາທຸ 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 ອະນຸໂມທາ. ສາທຸ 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 ອະທິກະ